ມາພີ່ນ້ອງເອີຍເນາະ ເປີດພາບມາບັດນີ້ກໍຢູ່ເຮືອນນ້ອງປັອບປີ້ອີກເທື່ອໜຶ່ງພີ່ນ້ອງເອີຍເນາະ. ກ່ອນອື່ນກໍສະບາຍດີ ແລະ ສະຫວັດດີ FC ເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. ມາພົບມາເຈີກັນເນາະກັບເຮົາ ຢູ່ທີ່ເຮືອນນ້ອງປັອບປີ້. ຫ້ວຍ ນັ່ງເຮັດຫຍັງອັນນີ້? ຮະ? ໃສ? ງົງນ້ຳປາຍ. ງົງນ້ຳປາຍ. ເຈົ້າອ່ານເບິ່ງດູ ປັອບ. ອ່ານບໍ່ເປັນ. ສະບາຍດີກ່ອນເດີ. ສະບາຍດີເດີ ທັງ FC ປ້າລຸງບັກອ້າຍນຳເດີ. ເອົ້າ ປ້າຍຫຍັງອັນນີ້? ເອົ້າ ປ້າຍຫຍັງປັອບ? ອ່ານບໍ່ເປັນ. ຮະ? ຫ ໄມ້ໂທ ສະຫຼະອາ ຕົວ ມໍ. ອ່ານບໍ່ເປັນ. ແທ້? ອີ່ຫຼີ. ອ່ານບໍ່ເປັນແທ້ບໍ່? ໂດຍ. ຄືເຈົ້າຫ້າມຫຍັງ? ຫ້າມຂຶ້ນບໍ່? ຮະ? ຫ້າມຂຶ້ນບໍ່? ບໍ່ຖືກ. ເພິ່ນຂຽນບໍ່ ເພິ່ນບໍ່ໄດ້ເວົ້າຫ້າມຂຶ້ນ ແຕ່ວ່າເພິ່ນບອກວ່າ ນີ້ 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 ຫ້າມຢຽບ. ຕຶກ ເອີ ຖືກຕ້ອງ. ຫຍັງຈຶກໆໆຂຶ້ນໄປນີ້ ເພິ່ນບອກວ່າຫ້າມຢຽບ. ໂດຍ. ຍັງບໍ່ແຫ້ງ. ໂດຍ. ແນ່ນອນເນາະ. ເອີ ຂຶ້ນທາງໃດໄດ້ຂຶ້ນ ແຕ່ວ່າເພິ່ນບໍ່ໃຫ້ຢຽບ. ໂດຍ. ເນາະ ພີ່ນ້ອງເອີຍ. ເຮັດຈັ່ງໃດບາດນີ້? ເຮັດຈັ່ງໃດເຮົາຊິຂຶ້ນໄດ້ບາດນີ້? ຂຶ້ນບໍ່ໄດ້. ຂຶ້ນບໍ່ໄດ້ເນາະ. ໂດຍ. ຕ້ອງປະໃຫ້ມັນແຫ້ງກ່ອນ ພີ່ນ້ອງເອີຍເນາະ. ເພິ່ນເທຫາກໍແລ້ວເນາະ. ໂດຍ. ບັດມັນແຫ້ງກໍຂຽນວັນທີໃສ່ນຳເດີ. ມັນແຫ້ງແບບວ່າບໍ່ຕ້ອງແຫ້ງແຮງຫັ້ນນະ ໃຫ້ພໍ່ຊ່າງເພິ່ນຂຽນວັນທີໄວ້ໃຫ້. ຂຽນເຮັດຫຍັງອະ? ວ່າເຮືອນຫຼັງນີ້ຍົກຂຶ້ນວັນທີຫຍັງ ເດືອນຫຍັງ ບັດແລ້ວເຮົາຈະຊິຮູ້ເດ້. ໂດຍ. ເອີ ຂຽນໄວ້ໝ່ອງໃດໝ່ອງໜຶ່ງກໍໄດ້ ໝ່ອງ ໃຫ້ພໍ່ຊ່າງນີ້ແຫຼະ ໃຫ້ພໍ່ປູ່ເຈົ້າແຫຼະຂຽນໃຫ້. ຂຽນມຸມນີ້ກໍໄດ້ນີ້ ເອົາມຸມນີ້ກໍໄດ້ນີ້ ຈັ່ງງາມໆ ນີ້ ເອົາມຸມນີ້ເລີຍ ຂຽນມຸມນີ້ເລີຍ. ເອົາມຸມນີ້ບໍ່? ເອີ ຍົກວັນທີຫຍັງເນາະ ເຮືອນເຮົາເນາະ ເຮືອນເຈົ້າເນາະ. ຮະ? ເດືອນ 7 ບໍ່? ວັນທີ 25 ເດືອນ 7 ບໍ່? ໂດຍ. ແມ່ນບໍ່? ຂ້ອຍບໍ່ຈື່ຄືກັນ. ຂຽນໃຫ້ເດີຕູ້ເດີ ເຈົ້າບໍ່ເປັນຄົນຂຽນນະພໍ່. ໂອ້ ງາມ ໂຕໜັງສືລາວ ພີ່ນ້ອງ ງາມເນາະ ປອບເນາະ. ໂດຍ. ໂອ້ ງາມ ຄັກອີ່ຫຼີ ໂຕໜັງສືລາວນີ້ ພີ່ນ້ອງເອີຍ. ໂອ້ ຂ້ອຍນີ້ຄືໄກ່ເຂ່ຍນີ້ ຂ້ອຍຂຽນນະ ຂີ້ລ້າຍຂ້ອຍຂຽນເນາະ ພີ່ນ້ອງເອີຍ. ມາ ພີ່ນ້ອງເອີຍເນາະ ບາດນີ້ ໂອ້ ເພິ່ນເທແລ້ວໝາດໆເລີຍນີ້ເນາະ. ຂຶ້ນ ມີແຕ່ລໍໃຫ້ມັນແຫ້ງກ່ອນເນາະ ປອບເນາະ. ອັນນີ້ເລີ່ມໃກ້ແລ້ວ ເລີ່ມແຂງແລ້ວ ພີ່ນ້ອງເອີຍເນາະ. ເອົາ ຢາກເປັນຮູນ້ຳໄຫຼລົງແລ້ວນີ້ພໍ່ ນີ້ ປະໃຫ້ມັນແຫ້ງກ່ອນບໍ່? ເອີ ຍັງຊິໂບກໃໝ່ເນາະ ມັນແຫ້ງແລ້ວກໍມັນຊິໂບກຊິສາບຫັ້ນນະ ພີ່ນ້ອງເນາະ. ຢູ່ເທິງໃສ່ຍັງບໍ່ແລ້ວບໍ່? ຫ້ອງນອນໃສ່ແລ້ວແຫຼະ ຍັງເຫຼືອແຕ່ຢູ່ໃນນອກນີ້ບໍ່? ເອີ ຍັງເຫຼືອແຕ່ບານດຽວນີ້ເນາະ. ເຈາະແລ້ວຮຽບຮ້ອຍແລ້ວບໍ່? ບໍ່ ປອບ? ຮະ? ເຈາະແລ້ວເລີຍ? ໂດຍ ເຈາະແລ້ວ. ຮູນີ້ນະ? ແມ່ນ. ແລ້ວເບິດຮຽບຮ້ອຍ? ໂດຍ. ອໍ ຍັງເຫຼືອແຕ່ໂບກອັນນີ້ເນາະ. ໂດຍ. ຖ້າໂບກອັນນີ້ແລ້ວຮຽບຮ້ອຍນີ້ກໍຮຽບຮ້ອຍ ພີ່ນ້ອງເນາະ. ໂດຍ. ມີແຕ່ແຈ້ງພີ່ແຈ້ງນ້ອງໂລດແລ້ວບາດນີ້. ແຕ່ວ່າເລື່ອງນີ້ຄືຊິຍັງຍາກໆຢູ່ເນາະ ເພາະວ່າມັນຝົນເນາະ. ແມ່ນ. ຝົນມັນລິນໆຢູ່ ພີ່ນ້ອງເອີຍ. ແມ່ນ. ຂຶ້ນມານີ້ມັນຈັ່ງໃດມັນກໍຄາຢູ່ແລ້ວ ຈັ່ງໃດມັນກໍລື່ນຢູ່ແລ້ວເນາະ. ໂດຍ. ເລື່ອງນີ້ແຫຼະ ເທພຸງເທພື້ນນ້ອງເພິ່ນນີ້ແຫຼະ ພີ່ນ້ອງ. ກິນເຂົ້າທ່ຽງແລ້ວບໍ່ລະ? ກິນແລ້ວ. ກິນກັບຫຍັງ ໄດ້ຫຍັງກິນ? ມື້ນີ້ຫັ້ນເຮັດກິນສູ່ພໍ່ຊ່າງປາ ແລ້ວກະທາງເຮົາກະກິນນຳ ໃຫ້ພໍ່ຊ່າງເພິ່ນນຳປານິນ. ມື້ນີ້ຄືເພຍໆ ມື້ນີ້ ກະເມື່ອຍແລ້ວ. ເມື່ອຍບໍ່? ໂດຍ. ເມື່ອຍເຮັດວຽກເມື່ອວານນີ້ ກະເຮັດຫຼາຍຢ່າງເລີຍເດ້ ເມື່ອວານນີ້ເຮັດນີ້ ກະເຮັດມື້ນີ້ ແລ້ວກະຂຸດຫັ້ນເນາະ. ໂດຍ. ຂຸດທາງນ້ຳມານີ້ພີ່ນ້ອງເອີຍ. ຂຸດຊ່ຳນີ້ບໍ່ ພໍເລີຍບໍ່ນີ້? ຍັງບໍ່ຮູ້ຄືກັນວ່າຈັກຊິຂຸດຊ່ຳໃດ ແຕ່ວ່າຂຸດໃຫ້ນ້ຳຫັ້ນໄຫຼອອກມາຊ່ຳນີ້ໄປກ່ອນ. ມັນໄຫຼລົງມາ ມັນກະແຕກຢູ່ໃນນີ້ເນາະ. ໂດຍ ວ່າຊິເຮັດກວ້າງກວ່ານີ້ ແຕ່ວ່າຢ້ານບໍ່ງາມ ອັນນີ້ໜ້າເຮືອນ. ແມ່ນໆໆ ຖືກຕ້ອງລະເນາະ. ໂດຍ. ມັນເປັນຂຸມເປັນບໍ່ ມັນກໍບໍ່ງາມແຫຼະ. ໂດຍ. ແຕ່ຟາກນັ້ນເດ້ຊະ ຟາກນີ້ເປັນແນວໃດ? ຟາກນີ້ມັນ ອໍ ເລີ່ມແຫ້ງແລ້ວນີ້ເນາະ ປອບເນາະ. ໂດຍ. ໂອ້ ແຫ້ງໄວອີ່ຫຼີພີ່ນ້ອງເອີຍ. ແຕ່ມຸມນີ້ຂຸດໝ່ອງນີ້ເນາະ. ໂດຍ. ບໍ່ໄດ້ດອກຂຸດໝ່ອງນີ້ນະ ເພາະວ່າມັນມີ ເພາະວ່າຕ້ອງເທອີກມຸມນີ້ເນາະພໍ່ເນາະ. ຮ່ອງໂຕນີ້ນະວ່າ ມັນກະເທຕ້ອງໃຫ້ມັນເທຕົງໝ່ອງນີ້ແຫຼະ. ອອກມາປະມານໃຫ້ມັນສ່ຳກັນກັບອັນນີ້ແຫຼະນີ້ ໝ່ອງສັງກະສີນີ້ແຫຼະ. ສັງກະສີສ່ຳກັນ. ເຮັດຫຍັງນະ? ແປງນ້ຳ. ໂດຍ ຊິກອກນ້ຳ. ໂອ້ຍ ຊິມາຢູ່ບໍ່ນະ? ຍາມມັນກະແຫ້ງ ໜ້າເຫັນບໍ່ ຝົນມາແລ້ວ ຝົນມາແລ້ວເດ້ນະ ທົດສອບເຈົ້າແລ້ວ. ຝົນກະເນາະ ວ່າແລ້ວ ຮ້ອນ ອອກຮ້ອນອອກລົນພີ່ນ້ອງເອີຍ ຕອນນີ້ນະ ຮ້ອນ ຮ້ອນ ຈະເພາະມັນເອົ້າຂະໜາດເລີຍ. ຝົນຕົກ ແມ່ນ ຕົກມາແຫຼະພີ່ນ້ອງເອີຍ. ເອົາ ໃຫ້ປອບເພິ່ນແປງທາງນ້ຳໄປພີ່ນ້ອງເອີຍເນາະ. ນ້ຳມັນຊິຂັງຢູ່ໝ່ອງນີ້ເລີຍ. ຕໍ່ໄປກໍຕ້ອງໄດ້ແປງທາງແຫຼະ ໝ່ອງນີ້ແຫຼະ ບໍ່ເອົາແລ້ວໝ່ອງນີ້. ໂດຍ. ອັນນ່າ ໝ່ອງນີ້ຖົມ ຈັ່ງໃດກໍໝ່ອງນີ້ພໍດີນະ. ໝ່ອງຫຼັກອັນນີ້ແຫຼະ ຫຼັກທີ່ອັນເພິ່ນເຮັດນີ້ແຫຼະພີ່ນ້ອງເອີຍ. ໂອ້ ໄດ້ບໍ່? ໄດ້ບໍ່ປອບ? ໂອ້ ບໍ່ໄດ້ດອກ ມັນແຂງ ຮາກໝາກມີ້ນີ້ນະ. ໂດຍ. ແມ່ນບໍ່? ແມ່ນ. ຮາກໝາກມີ້ ໂອ້ ຂີ້ດິນໂປ່ງໃສ່ໂຕຂອງ ປຽກເບິດ. ບໍ່ເອົາ ຢ່າ ດຽວໃຫ້ມັນແຫ້ງກ່ອນຈັ່ງພັນ. ບໍ່ໄດ້ດອກ ອ້າຍວ່າ. ກິ່ນຫອມເນາະ ຮາກໝາກມີ້ເນາະ. ໂດຍ. ເອີ ໃຫ້ມັນໄຫຼໄປເລີຍ ມັນກໍເບິດເອງ. ມັນເດ້ ຜູ້ຮາກບັກໃຫຍ່ນີ້ ຮາກໃຫຍ່ເດ້. ເອົາ ພີ່ນ້ອງເນາະ. ຮຶບ ຮຶບ. ມັນບໍ່ອອກ ບໍ່ຂາດດອກ ອ້າຍວ່າມັນອັນນັ້ນ ມັນບັກໃຫຍ່ເນາະ ຮາກໃຫຍ່ແຮງອະ. ແຖວນີ້ເພິ່ນເປີດປະຕູໄວ້ເບິດແລ້ວພີ່ນ້ອງເອີຍເນາະ ເພາະວ່າເພິ່ນເຈາະແລ້ວແລ້ວເດ້. ແມ່ນ ເຈາະ ເບິດແລ້ວ ເຫຼືອແຕ່ນີ້ແຫຼະ ປະຕູທາງເຂົ້າເນາະ ທີ່ວ່າເພິ່ນຕິດຕັ້ງຍັງບໍ່ແລ້ວພີ່ນ້ອງ. ແມ່ນ ແຕ່ວ່າຫ້ອງນົງຫ້ອງນອນນີ້ສຳເລັດແລ້ວເນາະ. ໂດຍ. ເຈົ້າຂຶ້ນໄປເປີດເບິ່ງແລ້ວບໍ່? ຂ້ອຍຂຶ້ນບໍ່ໄດ້ ເຂົາເຈົ້າຂໍ ຄັນເຮົາຂຶ້ນແລ້ວລົງບໍ່ໄດ້. ເຮົາກໍເລີຍຢູ່ຕາລາງເຮືອນ ແລ້ວກໍເບິ່ງກອກໆແກກເຮັດວຽກໄປກ່ອນ. ບໍ່ໄດ້ເນາະ. ໂດຍ. ມື້ອື່ນພຸ້ນແຫຼະ ຈັ່ງເຂົ້າ ຈັ່ງຂຶ້ນເບິ່ງເນາະ. ໂດຍ. ເພາະວ່າມື້ນີ້ເພິ່ນບອກມາແລ້ວ ໂດຍ ວ່າຫ້າມຢຽບ ເພິ່ນວ່າ ພີ່ນ້ອງ ມັນຂຶ້ນບໍ່ໄດ້ ເພິ່ນວ່າເນາະ. ຖ້າຢຽບໄປແລ້ວມັນກໍເປເປດເພ ເຮັດແນວໃດເນາະ. ໂດຍ. ພີ່ນ້ອງເອີຍ ມັນໃຫຍ່ແຮງ ໃຫຍ່ແຮງເນາະ ຮາກໝີ້ເນາະ. ໂດຍ. ມັນຍັງຊິໂປ່ງອີກຢູ່ບໍ່ນີ້ຮະ? ບໍ່ຮູ້ຄືກັນ. ບໍ່ໂປ່ງດອກອ້າຍວ່າເນາະ. ໂດຍ. ບັດເທພື້ນເທຫຍັງນີ້ກໍຕ້ອງໄດ້ປັບແຫຼະພີ່ນ້ອງເອີຍ ປັບມັນ ໝ່ອງນີ້ໃຫ້ມັນພຽງເນາະ ໃຫ້ມັນໄດ້ແບບພີ່ນ້ອງເອີຍ ບ້ານນ້ອງປັອບປີ້ເພິ່ນເນາະ. ໂດຍ. ຫຼັງຄາ ຖືວ່າຜ່ານພົ້ນຫຼັງຄາກໍໄດ້ເນາະ. ໂອເຄ ພີ່ນ້ອງ ບໍ່ເປັນຫຍັງເນາະ ທາງເຮືອນນ້ອງປັອບເພິ່ນເນາະ. ໂດຍ. ເຮືອນນ້ອງລາງກະ ພີ່ນ້ອງເອີຍ ຊິເຮັດຊົງແບບນີ້ ເນາະ ໄດ້ຍິນບ່າວຈັນເພິ່ນເວົ້າວ່າຊິເຮັດຊົງຄືເຮືອນເຈົ້ານີ້ແຫຼະ ປັອບເອີຍ. ແມ່ນບໍ່? ເຮັດຄືເຮືອນເຈົ້ານີ້ແຫຼະ ເພິ່ນວ່າເຮັດຊົງດຽວກັນ ເພິ່ນວ່າ. ໂດຍ. ໂອ້ ຊົງໂມເດີນແບບນີ້ກໍຄັກແຫຼະພີ່ນ້ອງເອີຍເນາະ. ໂດຍ. ໄດ້ການແລ້ວ ງາມພີ່ນ້ອງເອີຍເນາະ. ໂດຍ. ຫຼາຍຫຼັງແລ້ວເຮັດຊົງໂມເດີນພີ່ນ້ອງເນາະ ຢູ່ທາງນັ້ນກໍໜຶ່ງຫຼັງ ສອງຫຼັງ ແລ້ວກໍສາມຫຼັງ ຫຼັງເຮືອນນ້ອງປັອບພີ່ນ້ອງເອີຍເນາະ. ໂດຍ. ເຮືອນນ້ອງປັອບ ແລ້ວກໍອີກຕໍ່ໄປກໍເປັນເຮືອນນ້ອງລັງ ບັດນີ້ຊົງໂມເດີນຄືກັນ ກໍຖ້າເບິ່ງຖ້າລຸ້ນນຳກັນເນາະ. ໂດຍ. ແຕ່ວ່າຊິເປັນຈັ່ງໃດພີ່ນ້ອງເອີຍເນາະ. ຫຍ້າເກີດຫຼາຍແລ້ວນີ້ປັອບ. ແມ່ນ. ເອົ້າ ນີ້ ເຂົ້າຄືບໍ່ກົມລະບາດນີ້? ຕົ້ນເຂົ້າ. ຮະ? ຕົ້ນເຂົ້າ. ກົມແລ້ວເຂົ້ານີ້. ອໍ ພີ່ນ້ອງ ມັນສະແດງວ່າມັນເກີດແຕ່ດົນແລ້ວນີ້. ແມ່ນ. ເອົາໄວ້ອັນນັ້ນປັອບ ເອົາໄວ້ ໄວ້ກ່ຽວ ໄວ້ອັນນັ້ນ ຄັນວ່າໄກ່ບໍ່ມາເກັບກິນກ່ອນໝາກມັນເນາະ. ໂດຍ. ເຮົາຊິເອົາເຂົ້າເພິ່ນໄປຕຳເຮັດເຂົ້າອີ່ຫຍັງກໍຍັງບໍ່ສຸກຫັ້ນນະ. ໂດຍ. ໂອ້ ທາງບ່າວບຸນສາລະວັນຂຶ້ນໄປແລ້ວພີ່ນ້ອງ ພຸ້ນນະ ເຈົ້າຂອງເຮືອນຍັງບໍ່ໄດ້ຂຶ້ນໄປທົດສອບຊ້ຳເນາະ. ປັອບປີ້ຂຶ້ນບໍ່ໄດ້ ເພິ່ນຫ້າມ ເພິ່ນຫ້າມຢຽບ ພີ່ນ້ອງເອີຍເນາະ. ໂອ້ ເບິ່ງຢູ່ພີ້ກໍໄດ້ແຫຼະ. ສີນີ້ອັນເກັບຕາມຫຼັງບໍ່ ສີນະ? ເກັບຕາມຫຼັງເນາະ ສີຫ້ອງນຸ່ງຫ້ອງນອນນະ ຕາມຫຼັງ. ເກັບຕາມຫຼັງງ່າຍ ແຕ່ມັນບໍ່ໄດ້ຂຶ້ນເດ້. ໂດຍ. ຢືນແລ້ວກໍທາເລີຍເນາະ. ແມ່ນ ມີແຕ່ຂ້າງລຸ່ມກໍມີແຕ່ເອົາພວກໄມ້ຜາຊະລາຮອງມ້ຽນເນາະ ມັນຢົດລົງກໍບໍ່ຢ້ານດອກພີ່ນ້ອງເອີຍ. ງ່າຍກວ່າກັນ. ທາງ່າຍບໍ່ພໍ່? ເອົາຕັ້ງແບບນີ້ທາງ່າຍບໍ່? ງ່າຍເດ້ ເຮົາດຶງເອົາ ດຶງເຂົ້າໄດ້. ມັນກໍປິ່ນໄປທາງໃດກໍໄດ້. ໂອເຄ ໂອເຄ ເອົາ ຖືກຕ້ອງເນາະ. ຄັນວ່າເພິ່ນອັນນັ້ນພີ່ນ້ອງເອີຍເນາະ ວ່າມັນງ່າຍກໍເອົາຄືອັນພໍ່ຊ່າງເພິ່ນເວົ້າຫັ້ນແຫຼະເນາະ. ໂດຍ ເອົາແປ້ນຮອງເອົາ. ຈັ່ງໃດນີ້? ຮະ? ຫຶ? ໂອ້ ມັນຖົມຕົ້ນໝາກກ້ວຍເຈົ້າ. ອັນນີ້ຕົ້ນຫຍັງນີ້? ຫຍ້າ ບໍ່ແມ່ນ ຕົ້ນຈັງໄພ ກໍຈັງໄພ. ໂດຍ. ໃຜເປັນຄົນປູກ? ຂ້ອຍກັບບ່າວຕູນ. ປູກມ້ຽນນີ້ໄດ໋? ໂດຍ. ກົ້ນມາແຕ່ພຸ້ນບໍ່? ກົ້ນມາແຕ່ດົນແລ້ວ. ປູກໝ່ອງແດນພໍດີເລີຍນີ້ເນາະ. ຈານລາວ ຈານລາວເຮັດຫຍັງບໍ່? ຫຶ? ໂຕນີ້ຄ້າຍໆກິນໄດ້. ໃຜຊິບໍ່ຮູ້ ກໍຮູ້ແລ້ວ ຖົມມັນຫຍັງນີ້? ໂອ້ ມັນເນົ່າແລ້ວນີ້ ໃບຢານາງໄດ໋ນີ້. ໂອ້ ແມ່ນແລ້ວ ເປັນໃບຢານາງ. ຈະປູກແມ່ນບໍ່? ໂດຍ ຂອງບ່າວ ຂອງບ່າວ ຂອງລຸງໜວດ ຂອງບ່າວລຸງໜວດ. ໂດຍ ລຸງໜວດເອົາມາໃຫ້. ແລ້ວກໍຕົ້ນນີ້ ແລ້ວກໍຕົ້ນນັ້ນເນາະ. ໂດຍ ມີຫຼາຍຕົ້ນ. ໂອ້ ຕິດແລ້ວບາດນີ້ເນາະ. ກະ ແມ່ນບໍ່ ຕິດແລ້ວບໍ່ນີ້? ບໍ່ຮູ້ຄືກັນ. ຕິດແລ້ວມັນຈັ່ງຂຽວແບບນີ້ນະ. ຕອນລຸງໜວດຂຶ້ນມາແລ້ວ ລຸງໜວດເອົາມາໃຫ້ ແຕ່ວ່າໜ້າຝົນເຮົາບໍ່ຮູ້ ຄັນຍາມໜ້າຮ້ອນ. ປູກໄວ້ໂລດນີ້ນະ ເຈົ້າເຮັດສວນກໍໄດ້ບັດແຫຼະ. ໂດຍ. ແລ້ວເຈົ້າກໍປູກນັ້ນປູກນີ້ໄວ້ກິນ ພວກຫົວຈິງຂອກ ຫົວຈິງໄຄນະ ປູກ ເພາະໂຕມັນງ່າຍໆເດ້ ເພາະວ່າ ໂດຍ ເຮືອນເຈົ້າແລ້ວແລ້ວເດ້ ບາດນີ້ປູກແຖວນີ້ກໍໄດ້ ຫົວຈິງໄຄເນາະ. ນີ້ ເອົາໄວ້ ແຕ່ວ່າ ຕົ້ມໄກ່ ຕົ້ມຫຍັງເນາະ ຫົວສີໄຄ. ນ້ອງປັອບລົດ ໂອ້ຍ ໃຈຈົດໃຈຈ່ໍ ຢາກຂຶ້ນໄປເບິ່ງຢູ່ເທິງພຸ້ນ ພີ່ນ້ອງເອີຍ ຍັງ ຂຶ້ນບໍ່ໄດ້ ຂາບໍ່ຍາວ. ໂດຍ. ຂາບໍ່ຍາວ ລົດຢຽບບໍ່ໄດ້ ບໍ່ແລງ ແມ່ນ ໄດ້ຢູ່ ອ້າຍວ່າ ແບບວ່າຖ້າມັນແຫ້ງມັນຫຍັງແລ້ວກໍ ເຮົາກໍຍ່ອງໝ່ອງຫັ້ນ ອັນນີ້ຍ່ອງບ່ອນຕັ້ງນະ ຂຶ້ນໄດ້ຢູ່. ໂດຍ. ເພາະວ່າ ຖ້າຂາສັ້ນແລ້ວ ຂຶ້ນຍາກ. ຕອນແລກເຂົາໃສ່ແຕ່ສາມອັນຫັ້ນ ເຮົາຍັງຂຶ້ນໄດ້ ເພາະວ່າໂຕນີ້ຫັ້ນ ເຂົາເຈົ້າຍັງບໍ່ທັນໄດ້ໃສ່ເດ້ ແຕ່ວ່າເຂົາບອກວ່າລົງເດີ ດຽວຊິໃສ່ໂຕນີ້ ລົງບໍ່ໄດ້ ເຮົາກໍຟ້າວລົງມາ ແລ້ວທີນີ້ກໍຂຶ້ນບໍ່ໄດ້ອີກ. ກໍອົດເອົາ ອົດເອົາ ອົດເອົາເນາະ. ໂອ້ ມາເບິ່ງນັ້ນນີ້ກໍໄດ້ນີ້. ໂດຍ. ພຸ້ນນະ ເຮືອນນ້ອງປັອບນີ້ ຍອມຮັບວ່າແບບຄວາມສູງຄວາມຫຍັງກໍໄດ້ຢູ່ພີ່ນ້ອງເອີຍເນາະ ຕາມລະບຽບພັກພີ່ນ້ອງເອີຍເນາະ. ໂດຍ. ງາມເນາະ. ແລ້ວ. ເຈົ້າຂອງເຮືອນກະ ແຕ່ລະມື້ແຕ່ລະເວັນກະບໍ່ໄດ້ຢູ່ຊື່ໆ ພີ່ນ້ອງເອີຍເນາະ. ເຕັມທີ່ເຕັມລະບົບໄປເລີຍ. ເອົາຝົນມາເລີຍ. ວ່າໜ້າຝົນຕະປັບກໍຂຶ້ນໄວແຮງຫຍ້າ. ຈັກໜ້ອຍອັນໄມ້ນະບ່າວຊິເຊັດເບິ່ງດອງ. ເລີ່ມແຫ້ງແລ້ວເດ້ນີ້ ມັນຊິດົນປານໃດຫັ້ນເດ້. ເຮົາມາ ເຮົາເບິ່ງມື້ກີ້ນີ້ນ້ຳຍັງເຕັມຢູ່ ບັດນີ້ແຫ້ງແລ້ວ. ແຫ້ງຂຶ້ນ ແລ້ວເດ້ ມັນເລີ່ມແຫ້ງແລ້ວເດ້. ອໍ ເນາະ. ໂດຍ ມັນແຕກໂຕໄວຢູ່ເນາະ. ນີ້ຢ່າຂຶ້ນ ຂຶ້ນແນວນີ້ນີ້. ເຮົາໄປຢຽບຢູ່ເທິງ ເຮົາຂຶ້ນບໍ່ໄດ້. ນີ້ເຈົ້າກໍຈັບຕົວນີ້. ຄະແນນເຈົ້າຈະຂຶ້ນໄປເບິ່ງນະ. ຂຶ້ນບໍ່? ເອົາ ໄປແຫຼະ. ມາພີ່ນ້ອງເອີຍເນາະ ຂຶ້ນມາແຫຼະ. ແລກໆວ່າຊິບໍ່ຂຶ້ນມາເນາະ ມາເບິ່ງບ່າວຕະໂລະກ່ອນ. ຕະໂລະອັນຕິດຕັ້ງອັນແນວລັອກຫ້ອງຢູ່. ໂອ້ ຊ່າງຕະໂລະໄດ໋ນີ້ເນາະ. ຂອງແທ້ເດ້ບ່າວຕະໂລະ. ແມ່ນ. ຕະໂລະ ພີ່ນ້ອງເອີຍເນາະ. ນີ້ ຮະ? ຕະປູນີ້ ຕະປູເຊັນຊໍ. ສະບາຍດີບ່າວຕະໂລະ. ໂດຍ ຄັກຢູ່ເດ້ນີ້ ອັນສະຫວ່ານແບບນີ້ນະ ເນາະ. ຫ້ອງນີ້ເດ້ ຕິດຕັ້ງແລ້ວລະບໍ່? ຍັງບໍ່? ຍັງບໍ່ໄດ້ໃສ່ລັອກເນາະ. ລອງປິດເບິ່ງດູ ປອບປີ ກຶບເລີຍ. ໄດ້ຢູ່. ໃສ່ຍັງບໍ່ໄດ້ອັນນັ້ນບໍ່? ອໍ ລຽບຮ້ອຍ. ໂອ້ ສວຍງາມຕາມທ້ອງເລື່ອງ. ເຮົາລອງເບິ່ງຕົວຫັ້ນ. ແຕ່ຕົວນີ້ ເວລາບໍ່ຢູ່ກໍລັອກ ມັນມີຮູເນາະ. ແມ່ນ ໂດຍ ມັນມີຮູເດ້. ບາງທີປອບປີມີອັນນ່າ ຂອງສຳຄັນເນາະ. ໂອ້ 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 ຕົວນີ້ຕຶງອີ່ຫຼີເນາະ. ໂດຍ. ໂອ້ ຕົວຫັ້ນອ່ອນໜ້ອຍໜຶ່ງ. ໄດ້ ໄດ້ ມັນຍັງ ນີ້ເດ້ ແຖວມັນມີເສດຂີ້ເລື່ອຍເດ້ ມັນອັນນັ້ນ. ອໍ. ເຈາະແລ້ວລຽບຮ້ອຍແລ້ວບໍ່ນີ້ນະ? ແລ້ວລຽບຮ້ອຍເນາະ. ຮູເຈາະແລ້ວລຽບຮ້ອຍໝົດແລ້ວພີ່ນ້ອງເນາະ. ຖືວ່າສົມບູນແບບເນາະ ເຮືອນປອບປີ. ເຮືອນນ້ອງລັງນີ້ ບ່າວຈັນວ່າ ອັນນ່າ ເວົ້າພໍ່ຊ່າງນີ້ບໍ່? ໃນຖົງໂຕເຮົາໃສ່ແລ້ວ. ໂດຍ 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 ໃນຖົງເຮົາຫາກັນ. ໂອ້ ໄດ້ເຈີກັນອີກຄືເກົ່າຊະເນາະ. ໃນຖົງໂຕ ພໍ້ກັນຢູ່ເຮືອນນ້ອງລັງຄືເກົ່າ ພີ່ນ້ອງເອີຍເນາະ. ປະມານສີ່ອັນ. ບ່າວຕະໂລະກໍຊິໄປເປັນຄົນງານຄືເກົ່າຢູ່ບໍ່? ນີ້ເດ້ 35 ຕອນຮອດບ້ານ ເນາະ. ຕໍ່ເລີຍ ມື້ນີ້ຄືຊິ ເພາະວ່າຄ່າສ້າງຍັງຄົບເດ້ ອັນນັ້ນ ງານການຄືຊິ ແຕ່ວ່າບໍ່ໄດ້ ໃກ້ແລ້ວ ພໍແລ້ວ ສັ່ງໃໝ່ມາແລ້ວ. ມື້ນີ້ສັ່ງເສົາ ໃສ່ເບິ່ງ ເຂົ້າໄປຂ້າງໃນ. ເອົາໃສ່ໄມ້ກວາດເຮົາ. ໂອເຄ ພີ່ນ້ອງເອີຍເນາະ. ອໍ ຕົວນີ້ກັນເຂົາເຈົ້າບໍ່ເຈາະເນາະ. ບໍ່ແລ້ວ ເຂົາເຈົ້າຊິໃສ່ຕົວສີດຳໆ. ແມ່ນ ແມ່ນ ມັນຊິມີຕົວສີດຳເດ້. ເຈົ້າກໍຮູ້ຢູ່ແລ້ວວ່າອັນນ່າ ໝ່ອງເຈົ້າຂາຍເດ້. ໂດຍ ແລ້ວກໍ ນີ້ ພໍດີເລີຍເນາະ. ແມ່ນ ຕິດກັບໝ່ອງຝາພໍດີ. ນີ້ ພໍດີ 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 ໄດ້ແລ້ວເນາະ. ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍເນາະ ຖືວ່າເປັນໃດປັອບ ເຈົ້າກໍຫາກໍຂຶ້ນມາເຫັນນຳຂ້ອຍນີ້ບໍ່ ຫຼືວ່າເຈົ້າເຫັນຮອບໜຶ່ງແລ້ວບໍ່? ກະຕອນແລກໆ ຕອນເຂົາເຈົ້າໃສ່ກະເຫັນໄປແລ້ວ ບັດນີ້ລະ ເຂົາເຈົ້າໃສ່ໂຕນີ້ ແລ້ວກະໂຕນີ້ຫັ້ນ ແບບຕອນຫັ້ນນະ ແບບເຂົາເຈົ້າຍັງບໍ່ຕິດຕັ້ງ ຍັງບໍ່ເບິດ. ຍັງ ຕອນແລກໆ ໃສ່ຫຍັງແດ່ຕອນແລກໆ ຕອນເຈົ້າຂຶ້ນມາ? ໃສ່ແຕ່ໂຕນີ້ ໃສ່ອັນນີ້ ໃສ່ອັນນີ້ ໂດຍ ແລ້ວກໍອັນນີ້ຍັງບໍ່ໄດ້ໃສ່ ອັນນີ້ຍັງບໍ່ໄດ້ໃສ່ ອັນນີ້ຍັງບໍ່ໄດ້ໃສ່ ຍັງເບິດ. ບັດນີ້ໃສ່ຮຽບຮ້ອຍເນາະ. ໂດຍ ໂອເຄຊະ ໄປລ່ຳລາປ້າລຸງກ່ອນເນາະ ຢູ່ດີມີແຮງ ໂດຍ ເບິດທຸກຜູ້ທຸກຄົນ. ຂໍຂອບຄຸນ ຂອບຄຸນທາງ FC ແລະ ທາງຜູ້ໃຫຍ່ໃຈດີທີ່ເຂົ້າມາ ມາຊົມຄລິບນີ້ເດີ. ຖ້າຄຳໃດທີ່ນ້ອງເວົ້າກະຜິດພາດໄປ ກໍຂໍໂທດຂໍອະໄພນຳ ແບບຢ້ານບໍ່ຖືກໃຈ ລະກະຂໍໃຫ້ອ້າຍເດີນທາງປອດໄພ ຂ້າພະເຈົ້າອວຍພອນເດີ. ໂອເຄ ຂອບໃຈຄືກັນເນາະ. ໃຫ້ນ້ອງປັອບປີ້ເພິ່ນພັກຜ່ອນກ່ອນພີ່ນ້ອງເນາະ. ຝົນຟ້າກໍມາອີກແລ້ວ ຕົກມາອີກແລ້ວ. ໂອ້ຍ ພີ່ນ້ອງເອີຍ ບໍ່ໄດ້ຢູ່ບໍ່ໄດ້ເຊົາ ຝົນກໍໄດ້ເນາະ ບໍ່ໄດ້ຢຸດບໍ່ໄດ້ຢ່ອນ. ໂອ້ຍ ພີ່ນ້ອງເອີຍເນາະ. ໂອ້ ກໍເຫັນວິວຢູ່ເດີ ເຮືອນນ້ອງປັອບປີ້ເພິ່ນກໍໄດ້ ພຸ້ນ ເຫັນພູພໍແລ້ວໄດ໋ພີ່ນ້ອງເອີຍເນາະ ພຸ້ນນະ. ງາມຢູ່ພີ່ນ້ອງເອີຍເນາະ. ເອົາ ໂອເຄ ລ່ຳລາແລ້ວ ພໍ້ກັນໃໝ່. ສະບາຍດີເດີ FC ເບິດທຸກຜູ້ທຸກຄົນ.